າຍດີ, ນ້ອງເອງເປັນນັກສຶກສາຂອງສະຖາບັນການທະນາຄານ. ມື້ນີ້ນ້ອງຊິມາເຮັດບົດລາຍງານວິຊາການເງິນຈຸລະພາກ ຫົວຂໍ້ ປະກັນໄພຈຸລະພາກ. ນ້ອງເອງມີຊື່ວ່ານາງ ວົງລັດດາ. ນ້ອງເອງມີຊື່ວ່ານາງ ປາວີນາ. ນ້ອງເອງມີຊື່ວ່ານາງ ຄຳພູວັນ. ການປະກັນໄພຈຸລະພາກແມ່ນໝາຍເຖິງການອອກແບບສຳລັບຜູ້ທີ່ມີລາຍໄດ້ນ້ອຍ ແລະ ຍັງສາມາດເຂົ້າເຖິງການປະກັນໄພແບບດັ້ງເດີມ, ເຊິ່ງເປັນເຄື່ອງມືໃນການບໍລິຫານຄວາມສ່ຽງ, ຄຸ້ມຄອງກ່ຽວກັບສຸຂະພາບ, ໄພພິບັດທາງທຳມະຊາດ ແລະ ລວມເຖິງການສູນເສຍຊັບສິນຕ່າງໆ. ການປະກັນໄພວິນາດສະໄພປະກອບມີສີ່ປະເພດຄື ໜຶ່ງ ດ້ານອັກຄີໄພ, ສອງ ດ້ານລົດຍົນ, ສາມ ດ້ານເບັດເຕີເລັດ, ສີ່ ດ້ານການຂົນສົ່ງທາງນ້ຳ. ໜຶ່ງ ດ້ານອັກຄີໄພ ປະກອບມີ ອຸບັດຕິເຫດທີ່ເກີດຈາກໄຟໄໝ້, ຟ້າຜ່າ, ແກັສລະເບີດ, ນ້ຳຖ້ວມ ແລະ ອື່ນໆ. ສອງ ດ້ານລົດຍົນ. ດ້ານລົດຍົນຈະແບ່ງອອກເປັນສອງປະເພດຄື ໜຶ່ງ ພາກບັງຄັບ ພ.ລ.ບ. ຈະຄຸ້ມຄອງໃຫ້ແກ່ຜູ້ທີ່ບາດເຈັບຕໍ່ອຸບັດຕິເຫດ ຫຼື ເສຍຊີວິດ. ສອງ ພາກສະໝັກໃຈ ໃຫ້ຄວາມຄຸ້ມຄອງແກ່ຜູ້ສູນເສຍບຸກຄົນພາຍນອກ ເຊັ່ນ ເສຍຊີວິດ, ຊັບສິນເສຍຫາຍ, ການໂຈລະກຳ ແລະ ອື່ນໆ ຕາມຂໍ້ຕົກລົງຕ່າງໆ ເຊັ່ນ ການປະກັນອຸບັດຕິເຫດສ່ວນບຸກຄົນ, ປະກັນຜູ້ຂັບຂີ່ ແລະ ຜູ້ເສຍຫາຍທີ່ຢູ່ໃນລົດ. ສາມ ເບັດເຕີເລັດ ແມ່ນປະກັນທີ່ໃຫ້ຄວາມຄຸ້ມຄອງຄວາມສູນເສຍອັນເນື່ອງມາຈາກໄພຕ່າງໆ ເຊັ່ນ ໜຶ່ງ ອຸບັດຕິເຫດ ໃຫ້ຄວາມຄຸ້ມຄອງຕໍ່ຜູ້ເອົາປະກັນ ໃນກໍລະນີໄດ້ຮັບບາດເຈັບຕໍ່ຮ່າງກາຍ, ເຮັດໃຫ້ເສຍຊີວິດ, ສູນເສຍອະໄວຍະວະ. ສອງ ສຸຂະພາບ ຈະຄຸ້ມຄອງຄ່າໃຊ້ຈ່າຍທີ່ເກີດຈາກການປິ່ນປົວຂອງຜູ້ເອົາປະກັນ, ບໍ່ວ່າຈະເປັນຄ່າໃຊ້ຈ່າຍຕ່າງໆທີ່ກ່ຽວກັບຄ່າຮັກສາຂອງຜູ້ບາດເຈັບຕໍ່ອຸບັດຕິເຫດ ຫຼື ໂລກໄພໄຂ້ເຈັບຕ່າງໆ. ສາມ ໂຈລະກຳ ກໍລະນີຖືກລັກຊັບທີ່ມີປາກົດການຮ່ອງຮອຍວ່າງັດແງະ, ການຊິງຊັບ ຫຼື ການປຸ້ນຈີ້ຕ່າງໆ. ສີ່ ຄວາມຮັບຜິດຊອບຕໍ່ຄົນພາຍນອກ ຈະໃຫ້ຄວາມຄຸ້ມຄອງແກ່ບຸກຄົນພາຍນອກ ເຊັ່ນ ກໍລະນີເສຍຊີວິດ, ບາດເຈັບ, ເຈັບປ່ວຍ ແລະ ຊັບສິນຕ່າງໆເສຍຫາຍ ທີ່ຜູ້ເອົາປະກັນຕ້ອງໄດ້ຮັບຜິດຊອບຕາມທາງດ້ານກົດໝາຍ. ປະກັນໄພທາງນ້ຳ ແລະ ທາງບົກ, ຄວາມເສຍຫາຍຂອງສິນຄ້າທີ່ຢູ່ໃນປະເທດ ຫຼື ລະຫວ່າງປະເທດ ແລະ ປະກັນທັງສີ່ປະເພດນີ້ຈະລະບຸເງື່ອນໄຂຕາມສັນຍາທີ່ແນບຂັດກັບປະກັນແຕ່ລະສະບັບ ຕາມຂໍ້ຕົກລົງລະຫວ່າງຜູ້ຂາຍ ແລະ ຜູ້ຊື້ປະກັນ. ຕົວຢ່າງຂໍ້ກຳນົດຕາມປະກັນໄພຕົວຈິງ ຈະໄດ້ຮັບການຄຸ້ມຄອງຂອງຕົວເຮືອ, ເຄື່ອງຈັກ ແລະ ສິນຄ້າທີ່ຢູ່ໃນເຮືອ ບໍ່ວ່າຈະຕົກເຮ່ຍເສຍຫາຍ, ເຄື່ອງບໍ່ຄົບ, ເຄື່ອງເກີດຄວາມເສຍຫາຍ, ການປະກັນສິນຄ້າທາງຂົນສົ່ງ ເປັນປະກັນຄວາມສູນເສຍ ຫຼື ເສຍຫາຍຂອງສິນຄ້າທີ່ຢູ່ລະຫວ່າງການຂົນສົ່ງເທົ່ານັ້ນ, ບໍ່ວ່າຈະເປັນທາງບົກ, ທາງນ້ຳ ຫຼື ທາງອາກາດ.